ຊົມຜູ້ເຊຍທີ່ເຄົາລົບ ມາເບິ່ງວ່າເຮືອຄູ່ນີ້ແມ່ນໃຜຈະໄດ້ອັນດັບທີສີ່ ແມ່ນໃຜຈະໄປພົບກັບ LDB ໃນນາມເຮືອເຈົ້າຫຼວງຢູ່ທາງເບື້ອງຂວາ ພົບກັບບໍລິສັດຫຼວງພະບາງສະມາດຊິຕີ້ຢູ່ທາງເບື້ອງຊ້າຍ ໃສ່ເສື້ອສີສົ້ມ ເອົາ ໃສ່ເສື້ອສີສົ້ມ ຫຼວງພະບາງສະມາດຊິຕີ້ ຈະໜີໄດ້ຕະຫຼອດປອດໄພຫຼືບໍ່? ຖ້າວ່າເສຍນີ້ໄດ້ອັນດັບທີສີ່ ເຮືອທັງຄູ່ທັງສອງລຳນີ້ ເບິ່ງໜີກັນບໍ່ອອກ ບອກກັນບໍ່ຖືກ ໃຜນຳໃຜຕາມ ພີ່ນ້ອງເອີຍ. ແລ້ວຈະເປັນຈັ່ງໃດ? ເພາະວ່າຕອນນີ້ຫົວເຮືອສະບັດເກີດສະເໝີກັນຢູ່ ສະເໝີກັນຢູ່ວ່າຈະເປັນເຈົ້າຫຼວງຢູ່ຟາກເບື້ອງຂວາ ວ່າຈະໜີໄດ້ຕະຫຼອດປອດໄພຫຼືບໍ່? ເພາະວ່າຕອນນີ້ບໍລິສັດຫຼວງພະບາງສະມາດຊິຕີ້ ບໍລິສັດຫຼວງພະບາງສະມາດຊິຕີ້ຢູ່ຟາກເບື້ອງຊ້າຍ ກໍເລີ່ມຈະຕີແຮງແຊງຈີ້ ວ່າຈະຈີ້ທັນບໍ່ທັນ ເຮົາຕ້ອງມາຕິດຕາມນຳກັນ ພີ່ນ້ອງເອີຍ. ສະໄລໂຄ້ງແລ້ວ ສະໄລໂຄ້ງແລ້ວ ໃຜຈະໄດ້ປຽບເສຍປຽບ ມາເບິ່ງວ່າເຈົ້າຫຼວງຢູ່ຟາກເບື້ອງຂວາໄດ້ປຽບທາງຮ່ອງນ້ຳ ສ່ວນວ່າຫຼວງພະບາງສະມາດຊິຕີ້ຢູ່ຟາກເບື້ອງຊ້າຍ ໄດ້ແຮງ ໄດ້ແຮງ ຕອນນີ້ຈະພາຍແຮງແຊງໜີໄດ້ຫຼືບໍ່ໄດ້ ຕ້ອງມາຖາມໃຈເຈົ້າຫຼວງແລ້ວເວີຍ. ເອົາແລ້ວ ວິດໂຄ້ງມາແລ້ວ ເຮືອຍັງສະບັດເກີດສະເໝີກັນ ເບິ່ງບໍ່ອອກ ບອກບໍ່ຖືກ ແຕ່ວ່າເປັນເຈົ້າຫຼວງ ເປັນເຈົ້າຫຼວງຍັງນຳໜ້າພາທາງມາເລັກນ້ອຍ ມາເບິ່ງກັນວ່າຈິດໃຈຂອງຫຼວງພະບາງສະມາດຊິຕີ້ ຕອນນີ້ບົດບຽດສຽດສີ